ກອງປະຊຸມປຶກສາຫາລືການຈັດຕັ້ງປະຕິບັດວຽກງານທົດແທນຄ່າເສຍຫາຍຂອງປະຊາຊົນ ຈາກໂຄງການຂຸດຄົ້ນແຮ່ນີແກນ, ແຮ່ເຫຼັກ, ແຮ່ໂກບານ, ແຮ່ຄຳ ແລະ ແຮ່ເງິນ ຢູ່ເຂດບ້ານໂພນຊົງ, ບ້ານໂພນແຍງ ແລະ ບ້ານຜາເມືອງ, ເມືອງບໍລິຄັນ ຂອງບໍລິສັດກາວີໂກລາວບໍ່ແຮ່ຈຳກັດ ໄດ້ຈັດຂຶ້ນໃນຕອນເຊົ້າວັນທີ 16 ຕຸລາ 2025 ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງ ພາຍໃຕ້ການເປັນປະທານຂອງທ່ານ ຄອນສະຫວັນ ສຸກຂະເສີມ ຫົວໜ້າພະແນກອຸດສາຫະກຳ ແລະ ການຄ້າ, ທັງເປັນປະທານຄະນະກຳມະການຊີ້ນຳຂັ້ນແຂວງຂອງໂຄງການ. ໃຫ້ກຽດເຂົ້າຮ່ວມກອງປະຊຸມ ມີຕາງໜ້າອົງການປົກຄອງເມືອງບໍລິຄັນ, ເລຂາພັກບ້ານ, ພະນັກງານບໍລິສັດ ພ້ອມດ້ວຍພະນັກງານຫຼັກແຫຼ່ງຂອງພະແນກການທີ່ຮັບຜິດຊອບວຽກງານທີ່ກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມໃນຄັ້ງນີ້ ກໍເພື່ອເປັນການເຜີຍແຜ່ຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ສະບັບເລກທີ 447 ວ່າດ້ວຍນະໂຍບາຍ ແລະ ຫົວໜ່ວຍລາຄາທົດແທນຄ່າເສຍຫາຍທີ່ໄດ້ຮັບຜົນກະທົບຈາກໂຄງການຂຸດຄົ້ນແຮ່ທາດຂອງບໍລິສັດກາວີໂກລາວບໍ່ແຮ່ຈຳກັດ, ພ້ອມທັງເປັນການກວດກາຄືນພື້ນທີ່ຂອງປະຊາຊົນຄືນໃໝ່ໃນເວລາແຈ້ງມູນຄ່າຊັບສິນ ໃຫ້ມີຄວາມຖືກຕ້ອງສອດຄ່ອງຕາມຂໍ້ມູນຕົວຈິງ ທີ່ໄດ້ຜ່ານການເກັບກຳຂໍ້ມູນໃນໄລຍະຜ່ານມາ. ທັງນີ້ກໍເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານທົດແທນຄ່າເສຍຫາຍຂອງປະຊາຊົນຈາກໂຄງການມີຄວາມຖືກຕ້ອງສອດຄ່ອງຕາມລະບຽບການ, ມາດຕະການ, ພ້ອມທັງສາມາດຈັດຕັ້ງປະຕິບັດນະໂຍບາຍ ແລະ ລາຄາຫົວໜ່ວຍທົດແທນຄ່າເສຍຫາຍທີ່ຖືກຜົນກະທົບຈາກໂຄງການຂຸດຄົ້ນແຮ່ທາດຂອງບໍລິສັດກາວີໂກລາວບໍ່ແຮ່ຈຳກັດ ຕໍ່ກັບປະຊາຊົນເຂດບ້ານບໍ່, ບ້ານໂພນແຍງ, ບ້ານຜາເມືອງ ແລະ ບ້ານຜາໄດ ເມືອງບໍລິຄັນ ແຂວງບໍລິຄຳໄຊ ໃຫ້ໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິຜົນ, ແນໃສ່ປົກປ້ອງສິດຜົນປະໂຫຍດຂອງລັດ, ປະຊາຊົນ ຜູ້ທີ່ໄດ້ຮັບຜົນກະທົບ ແລະ ເຈົ້າຂອງໂຄງການ, ຮັບປະກັນໃຫ້ມີຄວາມສອດຄ່ອງ, ຖືກຕ້ອງ, ໂປ່ງໃສ, ຍຸຕິທຳ ຕາມນະໂຍບາຍຂອງລັດ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງແຂວງບໍລິຄຳໄຊ. ນະໂຍບາຍ ແລະ ຫົວໜ່ວຍລາຄາທົດແທນ. ພ້ອມນີ້ ບັນດາຄະນະປະທານ ພ້ອມດ້ວຍແຂກທີ່ເຂົ້າຮ່ວມ ຍັງໄດ້ພ້ອມກັນປະກອບຄຳຄິດຄຳເຫັນ, ປຶກສາຫາລືວຽກງານຫຼາຍດ້ານຮ່ວມກັນ, ພ້ອມທັງຍົກໃຫ້ເຫັນຂໍ້ສະດວກ, ຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດວຽກງານລະຫວ່າງບໍລິສັດ ແລະ ອົງການຈັດຕັ້ງບ້ານ ຕະຫຼອດຮອດພໍ່ແມ່ປະຊາຊົນໃນໄລຍະຜ່ານມາ ແລະ ບັນດາຈຸດອ່ອນຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດໃຫ້ມີຜົນສຳເລັດໃນຕໍ່ໜ້າ. ທັງນີ້ກໍເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານທົດແທນຄ່າເສຍຫາຍຂອງໂຄງການສາມາດຈັດຕັ້ງປະຕິບັດໄປຢ່າງຖືກຕ້ອງສອດຄ່ອງຕາມລະບຽບການ ແລະ ມີຜົນສຳເລັດຕາມທິດທາງແຜນການທີ່ວາງໄວ້.